ນສະແດງເນາະ ຕາມຮີດ 12 ຄອງ 14 ງາມ ສາວໃໝ່ນີ້ ອັນນີ້ທາງສິລະປະວັນນະຄະດີແດ່ເນາະ ທາງໂດຍສະເພາະການເປົ່າແຄນຈັ່ງຊີ້ເນາະ ຂອງວົງສືບສານແຕ່ດຶກດຳບັນມາ ເອົາພັດໜຶ່ງລາຍການໄປແລ້ວເນາະ ໄດ້ເອົາຄວາມຂອບໃຈ ນ້ອງລືມຄຳໝັ້ນເລື່ອງສັນຍາ ຫຼືວ່ານ້ອງໄປດີ ບຸນບັ້ງໄຟ ນ້ອງອ້າຍບໍ່ມີເຈົ້າມີ ນ້ອງຢູ່ໃນວຽງ ຫຼືຢູ່ສະຫວັນແດນໃຕ້ ແດນດິນທີ່ມີເຊື້ອ ນ້ອງເບື່ອໄປແລ້ວຫຼືໃດ ຂອງໝ່ອງເຮົາ ຢູ່ເນັ້ນໃນຮີດຄອງປະເພນີອັນດີງາມຂອງລາວເຮົາເນາະ ກະຢູ່ໃນຊາດ ສາມຊາດ ສາມຊົນເຜົ່າໃຫຍ່ເນາະ 47 ຊົນເຜົ່ານ້ອຍເນາະ ເອົາ ເຜົ່າມົ້ງເຮົາກະສ່ວນໜຶ່ງເນາະ ປະກອບສ່ວນເນາະ ສ້າງສາພັດທະນາປະເທດຊາດ ປົກປັກຮັກສາລຸງໃຫຍ່ເນາະ ພໍ່ເຖົ້າໃຫຍ່ ບໍ່ແມ່ນຫຼານແລ້ວເພິ່ນວ່າ ເອົາ ເປົ່າຄຸຍແດ່ເນາະ ເລີ່ມແລ້ວບໍ່ນີ້ ເອົາ ຟັງສຽງເພງເດີ ກະກຽມຟັງສຽງເພງທົດລອງກ່ອນ ເອົາ ຂາຍເບຍໄດ້ບໍ່ ແຂກທີ່ເປັນກຽດເນາະ ຜູ້ສາວອັນເຜົ່າມົ້ງເຮົາກໍເຢັນເບຍໄປນຳ ຊົມການສະແດງໄປນຳ ຂອງກັບຂອງແກ້ມກໍຢູ່ໃນໂຕະຂອງບັນດາທ່ານ ຄອຍກັບຂອງແກ້ມໄປເນາະ ໂດຍສະເພາະທາງກຳມະການພັກເມືອງ ແຕ່ລະພະແນກການທີ່ຮັບເຊື້ອເຊີນ ກຽມຂອງຂວັນນະ ກຽມຂອງຂວັນນະ ກຽມຂອງຂວັນໄວ້ເດີເນາະ ໃຫ້ນ້ຳຈິດນ້ຳໃຈເດີເນາະ ມອບໃຫ້ຫຼານເຮົາ ອັນນີ້ແມ່ນການຕອກຄຸຍຂອງຜູ້ບ່າວເນາະ ຜູ້ສາວກໍເປົ່າໄມ້ ໃບໄມ້ໃສ່ ສະໄໝກ່ອນ ເຈົ້ານະ ເຮີເຈົ້ານະ ເຮົາເສີ ອັນນີ້ແມ່ນບົດເພງສະແດງເຖິງຊີວິດນ້ອງໃໝ່ຂອງເຜົ່າມົ້ງເຮົາເນາະ. ເອົາ ຂໍສຽງຕົບມືດັງໆເດີ. ອັນນີ້ແມ່ນການສອບເນາະ ການສະແດງຂອງນັກຮຽນ ມສ ເນາະ. ໂອເຄ ໃນຄອບຄົວ ມີການສະແດງເຂົ້າມາແນະນຳເດີ. ຊຸດຟ້ອນລຳວົງບໍ່ນີ້? ຊຸດເຜົ່າມົ້ງເນາະ. ຊຸດຟ້ອນລຳວົງ ຄັກໆ ບາດນີ້ເນາະ ແຕ່ລະຊຸດ. ເມືອງວັງວຽງເຮົາເປັນແຫຼ່ງທ່ອງທ່ຽວພີ່ນ້ອງເນາະ. ກໍຄືທາງຄວາມຄິດຄວາມເຫັນຂອງທາງເຈົ້າພາບເນາະ ເນື່ອງຈາກວ່າສືບສານວັດທະນະທຳອັນດີງາມຂອງຊົນເຜົ່າເຜົ່າມົ້ງເຮົາໃຫ້ ໂອ້ຍ ມັນຕັ້ງຫວາຍພີ່ນ້ອງ ຕັ້ງຫວາຍ ຕັ້ງຫວາຍໝົດ. ເອົ້າ ເອົາ ຂໍສຽງຕົບມືດັງໆເດີ.